ທີການເຮັດທີ່ມື້ນີ້ຂ້ອຍຈະມາເຮັດໃຫ້ເບິ່ງເນາະ ງ່າຍໆເນາະ ບໍ່ຍາກເນາະ. ເຮົາໄປເລີ່ມຕົ້ນກັນເລີຍເນາະ. ທຳອິດນີ້ເນາະ ມາເບິ່ງຕົວນີ້ ເບິ່ງອັນສັນຍະລັກອັນນີ້ shape ມັນຢູ່ບ່ອນນີ້ຢູ່ແລ້ວເນາະ ຢູ່ home. ຖ້າບໍ່ເຫັນກໍຄລິກບ່ອນນີ້ ແລ້ວຈະເຫັນອັນນີ້ ແລ້ວກົດຄລິກເຂົ້າໄປ ເລືອກເສັ້ນອັນນີ້ເນາະ ເຮົາຕ້ອງການເສັ້ນຊື່. ທຳອິດເຮົາກໍລາກລົງມາຊື່ໆເນາະ ເຮົາຕ້ອງການເສັ້ນທາງອັນລາຄາ ຫຼືວ່າ price. ທີນີ້ເສັ້ນມັນຄ່ອນຂ້າງຈະນ້ອຍ ເຮົາມາເພີ່ມຂະໜາດໜ້ອຍໜຶ່ງ ຂ້ອຍຮູ້ສຶກວ່າ 3 ນີ້ແຈ້ງສຸດສຳລັບຂ້ອຍລະ. ບາດນີ້ມາປ່ຽນເປັນສີດຳ ສີດຳ ແລ້ວເບິ່ງວ່າລວງສູງຍາວສັ້ນສ່ຳໃດ ເຮົາກໍສາມາດດຶງເຂົ້າດຶງອອກໄດ້ເນາະ. ມາ ຂ້ອຍກໍ copy ແລ້ວກໍວາງ. ສຳລັບ copy ແບບທາງລັດ